ມາທັນບໍ່? ມາທັນຢູ່. ມາເລີ່ມເລີຍເນາະ. ມື້ນີ້ເຮົາຊິມາເວົ້າກ່ຽວກັບຄວາມຮັກເນາະ ແມ່ນບໍ່? ແມ່ນແລ້ວ. ແຕ່ກ່ອນຊິເວົ້າຄວາມຮັກ ສ້າງບັນຍາກາດ ຂ້ອຍຢາກໃຫ້ເຈົ້າໂຊຄວາມສາມາດໃຫ້ໝູ່ໆເຮົາໄດ້ເຫັນແດ່. ຢາກໃຫ້ເຈົ້າໂຊຄວາມສາມາດຫຍັງຈັກຢ່າງ. ເອົາປະມານ 10 ວິບໍ່? ໂອ້ ເກັ່ງແທ້ວ່າ. ຄວາມສາມາດນີ້ມັນກໍບໍ່ໄດ້ພິເສດຫຍັງດອກ. ກະ ໂອ້ ສຸດຍອດ ສຸດຍອດ. ສະບາຍດີ. ມື້ນີ້ກໍມາພົບກັບພວກເຮົາອີກຄັ້ງເນາະ ກັບລາຍການຄວາມຮັກໄຮ້ສາລະ. ເຊິ່ງຈະເປັນຈັ່ງໃດນັ້ນ ຂໍພົບກັບຄຳຖາມຂອງມື້ນີ້ເລີຍ. ມາ ມາ ເລີ່ມຖາມເລີຍເດີ້. ໃນຖານະເຈົ້າໄດ້ມັກໃຜຜູ້ໜຶ່ງນະ ມີໝູ່ຫຼືຜູ້ໃດແນະນຳເຈົ້າໃນທາງຊິວບໍ່? ອໍ ຈາກປະສົບການຕົວຈິງທີ່ເຈີມາເນາະ ກະຫຼາຍເຕີບແລ້ວທີ່ແບບມີໝູ່ແນະນຳນະ. ກໍຄືໃນຊ່ວງ ມ.4 ເນາະ ຂ້ອຍແອບຮັກຜູ້ຍິງຄົນໜຶ່ງເນາະ ກະມີໝູ່ຄົນໜຶ່ງທີ່ຢູ່ໃນຫ້ອງຂ້ອຍແນະນຳຂ້ອຍ ບອກວ່າ ອັນນີ້ຕົວຢ່າງເລີຍເດີ ໄປເບິ່ງຮູບເຂົາຢູ່ວີແຊັດ ແລ້ວໄປກົດເດີ ໄປກົດໄລເທື່ອລະຮູບເດີ ມື້ລະຮູບ. ແຕ່ຂ້ອຍເປັນຄົນໃຈຮ້ອນ ຂ້ອຍກໍເລີຍກົດໄລມື້ດຽວ 500 ຮູບບາດດຽວເລີຍ. ພໍດີເຂົາມີ 1000 ຮູບ 2 ມື້ຂ້ອຍກໍກົດ 1000 ຮູບ ແລ້ວນະ ແລ້ວຫຼັງຈາກເຮົາກົດເນາະ ກໍເຈົ້າຂອງກໍເຫັນບອກວ່າ ແມ່ນໃຜມາກວດເບິ່ງຮູບເຮົາ ຮູບເຮົາກໍເຫັນບອກ ເຂົາກໍຮູ້ກັນເປັນຄົນຊາບເນາະ. ແລ້ວກໍໝູ່ຄົນນັ້ນແລ້ວກໍແນະນຳຂ້ອຍຫຼາຍເລື່ອງຢູ່ ແລ້ວກໍຫຼາຍເທື່ອກໍໂທລົມກັນແຕ່ລະແລງ ຊິມັກເຂົາຈັ່ງໃດວະ ຊິຈັ່ງໃດວະ ວາງໂຕຈັ່ງໃດວະ ປະມານນີ້ນະ. ໂທຫຼິ້ນນຳໝູ່ນະ ໝູ່ແນະນຳ ແລ້ວກໍຫຼາຍຄົນດອກແນະນຳວ່າ ຕ້ອງເຮັດຈັ່ງຊີ້ເດີ ຕ້ອງເຮັດຈັ່ງຊີ້ເດີ ເອົາແມ່ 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 ຫຍັງຈັກຢ່າງນະ. ເຂົາແນະນຳຫຼາຍເລື່ອງຢູ່ນະ ແນວດີແລະແນວບໍ່ດີ. ແມ່ນຫວາ? ມີຄຳຖາມຫຍັງ? ນອກຈາກທີ່ເຈົ້າແອບມັກຜູ້ຍິງຄົນນັ້ນແລ້ວ ເຈົ້າມີໃຜອີກບໍ່? ຈາກປະສົບການຕົວຈິງນີ້ຫຼາຍເຕີບ ກໍຄືບໍ່ແມ່ນແບບຜູ້ຍິງແບບແຟນນະ ແຕ່ວ່າແບບຜູ້ຍິງແບບໝູ່ທີ່ສະໜິດຊະ ຈັ່ງຊີ້ ຫຼັງຈາກຂ້ອຍຈົບ ມ.4 ແລ້ວຂ້ອຍຂຶ້ນ ມ.5 ເນາະ ຂ້ອຍຮູ້ຈັກຜູ້ຍິງຄົນໜຶ່ງ ແຕ່ຂ້ອຍກໍຊິບໍ່ບອກຊື່ເນາະ. ແຕ່ລະມື້ຂ້ອຍໄດ້ຍ່າງມານຳລາວຕະຫຼອດ ກັບບ້ານກໍກັບພ້ອມລາວຕະຫຼອດ ປະມານ 3 ເດືອນນະ. ແຕ່ວ່າພາຍຫຼັງຈາກ 4 ເດືອນຂຶ້ນໄປນີ້ ຂ້ອຍນະ ໄດ້ປະຕິເສດລາວ ເພາະວ່າລາວຊວນໄປກິນຕຳ ຂ້ອຍກໍບໍ່ໄດ້ໄປນຳລາວ. ລາວຊວນໄປຫຼິ້ນທ່າຫຼວງ ຂ້ອຍກໍບໍ່ໄດ້ໄປນຳລາວ ປະມານນີ້ນະ. ແລ້ວມັນເຮັດໃຫ້ຂ້ອຍກັບລາວຄົນນັ້ນນະ ຄວາມສຳພັນມັນເລີ່ມຫ່າງກັນ ຈາງຫາຍໄປລົງ ຈາງລົງໄປນະ ປະມານນີ້ແຫຼະ. ແລ້ວກໍມີຜູ້ຍິງຫຼາຍຄົນເລີຍທີ່ແບບຂ້ອຍສະໜິດ ແລ້ວເຮັດໃຫ້ຂ້ອຍ ເຮັດໃຫ້ເຂົານະ ເອົາຊີ້ຊະ ຂ້ອຍນະ ເຮັດໃຫ້ຜູ້ຍິງຫຼາຍຄົນຮູ້ສຶກດີນຳຂ້ອຍ ແລະ ເຮັດໃຫ້ຜູ້ຍິງຫຼາຍຄົນທີ່ຂ້ອຍເຮັດໃຫ້ນະ ຮູ້ສຶກຊັງຂ້ອຍ ຫຼືວ່າບໍ່ມັກຂ້ອຍກໍຫຼາຍເຕີບຊີ້ນະ ເຮັດໃຫ້ເຂົາຮູ້ສຶກດີ ປະມານນີ້ແຫຼະ. ແຕ່ຂ້ອຍບໍ່ໄດ້ເພີ່ມຄວາມສຳພັນເພີ່ມຂຶ້ນ ແລະ ເຮັດໃຫ້ມັນຈາງລົງ ປະມານນີ້ນະ. ເຂົ້າໃຈບໍ່? ເຂົ້າໃຈ. ປະມານນີ້ ຫຼາຍຄົນນະ ຂ້ອຍກໍປະມານນີ້ແຫຼະ. ເຈົ້າມີຄຳຖາມຫຍັງຕື່ມບໍ່? ມີ. ເຈົ້າໃຊ້ຊີວິດແນວໃດ ໃນຖານະທີ່ເຈົ້າຍັງມັກຜູ້ຍິງຄົນນັ້ນຢູ່? ມັນກໍເປັນສິ່ງທີ່ຕອບຍາກຫຼາຍ ກໍຄື ຊິເວົ້າງ່າຍໆ ຄືມີຜູ້ຍິງນະ ຜ່ານມາຫຼາຍ ມີຜູ້ຍິງທີ່ຜ່ານເຂົ້າມາຫາຂ້ອຍນັ້ນຫຼາຍຄົນ ແຕ່ວ່າຂ້ອຍຮູ້ສຶກບອກຕົວເອງວ່າ ຂ້ອຍແອບຮັກຄົນນັ້ນ ແລ້ວຂ້ອຍຈະບໍ່ນອກໃຈ ຫຼືວ່າບໍ່ສົນໃຈຜູ້ຍິງຄົນອື່ນ ແລະ ເຮັດໃຫ້ຜູ້ຍິງຄົນອື່ນທີ່ເຂົ້າມາຫາຂ້ອຍນະ ກໍພຽງເປັນໝູ່ເທົ່ານັ້ນ ປະມານນີ້. ມີຄຳຖາມໃໝ່ບໍ່? ເມື່ອເຈົ້າໄດ້ພົບຜູ້ຍິງຄົນນັ້ນນະ ເຈົ້າຈະເປັນແນວໃດ? ໂຕນີ້ຄວນເລົ່າ. ເມື່ອຂ້ອຍເຈີຜູ້ຍິງຄົນນັ້ນ ປໍ ປານເຫັນຜີພຸ້ນເວີຍ. ຮູ້ບໍ່ເຫັນຜີແບບໃດ? ກໍຮູ້ສຶກວ່າເປັນຮັກຄັ້ງແລກ ຫຼືວ່າເປັນຄົນທີ່ແອບຮັກເນາະ ເຮັດໃຫ້ຂ້ອຍເນາະ ເຮັດຫຍັງກໍບໍ່ເປັນ ຫົວໃຈກໍເຕັ້ນແຮງ. ປະມານນີ້ ແບບ ໂອ້ ເຮັດຫຍັງບໍ່ເປັນເລີຍ ແບບ ຄືໄດ້ຟັງເພງແພ້ທາງບໍ່ ສັນແພ້ທາງຄົນຢ່າງເທີນະ ໄປເບິ່ງແມ້ ປະມານນີ້ແຫຼະ. ແລ້ວກະແບບຈັ່ງໃດກໍ ຕອນຊິເວົ້ານຳລາວ ຂ້ອຍກໍບໍ່ກ້າເວົ້າປະມານນີ້ ຈັກເປັນຫຍັງ. ທີ່ຈິງຂ້ອຍກໍເວົ້າເກັ່ງນະ. ມີຫຍັງອີກບໍ່? ມາຄຳຖາມສຸດທ້າຍ ເປັນຫຍັງເຈົ້າຈຶ່ງ ມັນມີຫຼາຍກໍລະນີທີ່ຂ້ອຍຊອບມັນ. ໜຶ່ງ ຂ້ອຍໄດ້ຮູ້ສາເຫດວ່າລາວນະ ມີນິໄສທີ່ບໍ່ດີແດ່ ປະມານນີ້ເດີ້. ຂ້ອຍຊິບໍ່ບອກວ່າແນວບໍ່ດີບ່ອນໃດ ແຕ່ວ່າຂ້ອຍໄດ້ເຈີ ຂ້ອຍຮູ້ວ່າແນວບໍ່ດີບ່ອນໃດນະ. ຮູ້ສຶກວ່າ ກໍຜ່ອນລົງ. ແລ້ວກໍສອງ ມີໝູ່ຂ້ອຍມາຮັກລາວແທນ ມັນເຮັດໃຫ້ຄວາມຮູ້ສຶກຂ້ອຍໂອນໄປໃຫ້ໝູ່ອີກຄົນໜຶ່ງ ເຂົ້າໃຈບໍ່? ໃຫ້ໝູ່ຂ້ອຍຮັບພາລະແທນນະ ແລ້ວເຮັດໃຫ້ຂ້ອຍຄວາມຮູ້ສຶກມັນຈາງລົງ. ແຕ່ຂ້ອຍກໍເຂົ້າໃຈຜູ້ຊາຍຄົນໜຶ່ງທີ່ມີຊື່ວ່າ ດໍເດັກ. ຮູ້ບໍ່ໃຜ? ບໍ່ຮູ້ຈັກ. ສະຫຼະໂອ ດໍເດັກ ລໍລິງ ສະຫຼະອາ ແຕ່ບໍ່ຕ້ອງແປ. ຂ້ອຍຮູ້ແລ້ວ. ປະມານຄົນນັ້ນແຫຼະ ລາວນະ ພາຜູ້ຍິງຄົນນັ້ນມາຮຽນຄະນິດສາດໃຫ້ຂ້ອຍ. ມັນເຮັດໃຫ້ຂ້ອຍຮູ້ວ່າ ລາວແມ່ນຄົນຄືກັນ. ຂ້ອຍກໍຮັກລາວ ກໍທຳນີ້ຊື່ໆເນາະ ຊິແອບຮັກຫຍັງລາວດົນເນາະ. ກໍຄືວ່າເຮົາໄດ້ລອງເຈີຕົວແທ້ ໄດ້ລົມແທ້ ໄດ້ເຫັນ ໄດ້ຢູ່ໃກ້ໆແທ້ ໄດ້ພິສູດແທ້ນະ ມັນເຮັດໃຫ້ຄວາມຮັກທີ່ຂ້ອຍແອບຮັກລາວຈາງຫາຍໄປລົງ ຫຼືວ່າເບິດໄປ ແລ້ວກໍຮູ້ສຶກວ່າແບບ ລາວກໍທຳມະດາເລີຍ ປະມານນັ້ນ ຍ້ອນຂ້ອຍໄດ້ພິສູດ. ມີຫຍັງອີກບໍ່? ບໍ່ມີແລ້ວ. ບໍ່ມີແລ້ວອະ. ຊັ້ນມື້ໜ້າເຮົາມາຕໍ່ເນາະ. ມີແລ້ວ. ຈະຂອບໃຈເດີທີ່ມາເລົ່າສູ່ກັນຟັງ. ຂໍແນະນຳເດີ ຜູ້ໃດທີ່ເບິ່ງຢູ່ນີ້ນະ ກະມີຄຳຖາມຫຍັງກະຝາກລົງຄອມເມັນກໍໄດ້ ຫຼືວ່າຢາກຖາມຫຍັງກໍໄດ້ ດຽວພວກເຮົາຈະພິຈາລະນາ ແລ້ວກະມາຕອບໃຫ້ຟັງເດີ. ແລ້ວພວກເຮົາຊິຕອບໃຫ້ເບິດທຸກຄຳຖາມເລີຍ. ແຕ່ຄຳຖາມທີ່ກວນໆ ພວກເຮົາຈະພິຈາລະນາ ບາງຄັ້ງກະຊິບໍ່ຕອບ. ເຮົາຈະເອົາຄຳຖາມທີ່ເໝາະສົມກັບສິ່ງທີ່ພວກເຈົ້າຢາກຮູ້ແທ້. ສະນັ້ນ ມື້ນີ້ພວກເຮົາກໍເບິດເທົ່ານີ້ ກໍຂໍຂອບໃຈຫຼາຍໆ. ບາຍບາຍ.